ໄຄເນາະ ມັນເປັນຕີນເສົາເນາະ. ໂດຍ. ຖ້າເປັນຢ່າງອື່ນນີ້ ໂອ້ ດອກໄປເບິດແລ້ວນີ້ ພີ່ນ້ອງເອີຍເນາະ. ຕອນນັ້ນອ້າຍຄືເຫັນເອົາໄວ້ຢູ່ ເອົາໄປໄວ້ຢູ່ກ້ອງຕະລ່າງ. ຕອນໜ້າເຂົາເອົາໄວ້ຢູ່ບ່ອນນັ້ນ ແຕ່ວ່າມັນເອົາໄວ້ແປ້ນນັ້ນແລ້ວ. ອໍ ເກັບແປ້ນບໍ່? ໂດຍ. ເພີ່ມແປ້ນມາເນາະນີ້. ແມ່ນ. ແລະ ໃຜອັນເອົາມາໃຫ້ແປ້ນ? ບໍ່ ແປ້ນເຮົາຊື້ເອງ. ຊື້. ໂດຍ. ເຈົ້າຊື້ສະສົມແມ່ນ? ຊື້ແຕ່ຈັກຜູ້ບ້ານໃດນັ້ນ. ຫຶ? ເຂົາຊື້ແຕ່ຄົນຢູ່ບ້ານແຈ້ງຫັ້ນ. ຄົນບ້ານແຈ້ງເອົາມາຂາຍໃຫ້? ໂດຍ. ມາບາດນີ້ພີ່ນ້ອງເນາະ ເປີດພາບມາກະຢູ່ທາງບ້ານນ້ອງຫວາຍເພິ່ນພີ່ນ້ອງເນາະ. ພໍດີວ່າ FC ຫຼາຍຄົນເພິ່ນກະເນາະ ຄອມເມັນມາພີ່ນ້ອງເນາະ ວ່າຢາກໃຫ້ມາຢ້ຽມຢາມຖາມຂ່າວນ້ອງຫວາຍເພິ່ນແດ່ວ່າຊັ້ນເນາະ. ຫຼັງຈາກທີ່ຜູ້ໃຫຍ່ໃຈດີພີ່ນ້ອງເນາະ ເພິ່ນຊື້ເສົາ ແລ້ວກໍຕີນເສົາໃຫ້ທາງຄອບຄົວນ້ອງຫວາຍເພິ່ນ ແຕ່ກີ້ແຕ່ກ່ອນພຸ້ນແຫຼະພີ່ນ້ອງເນາະ ຫຼາຍເດືອນແລ້ວແຫຼະເນາະ. ກັບມາລອບນີ້ບໍ່ຮູ້ວ່າເປັນຈັ່ງໃດແຫຼະເສົາເພິ່ນເນາະ. ບໍ່ແມ່ນປວກຂຶ້ນເບິດແລ້ວບໍ່ຈັກພີ່ນ້ອງເອີຍເນາະ. ປໍ ມາກໍຍັງຫຼາຍຄືເກົ່າພີ່ນ້ອງເອີຍເນາະ ລູກເຕົ້າເພິ່ນເນາະ ເຕັມຢູ່ພີ່ນ້ອງເອີຍ. ໂອ້ ທາງນ້ອງເພິ່ນບໍ່ຮູ້ວ່າເຮັດຫຍັງພີ່ນ້ອງເອີຍເນາະ ທາງນ້ອງຫວາຍເນາະ ເຮັດຢູ່ເຮັດກິນບໍ່ເນາະ. ເພິ່ນພາກັນເຮັດກະຕ໊ອບບ່ອນດັງໄຟໜຶ້ງເຂົ້າແຫຼະພີ່ນ້ອງເອີຍ. ຝາກະຈາດນີ້ກໍຈະເປັນຜູ້ໃຫຍ່ທາງບໍ່ຕູນເພິ່ນເນາະ. ສົງໄສເພິ່ນເຮັດໃໝ່ແລ້ວ ຫຼັງຄາກໍໄດ້ ຢ້ານຢູ່ບໍ່ໄຫວ ທົນບໍ່ໄຫວແລ້ວພີ່ນ້ອງເອີຍເນາະ ກໍຕ້ອງໄດ້ປ່ຽນຫຼັງຄາໃໝ່ເນາະ ມຸງໃໝ່ເນາະພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງນ້ອງຫວາຍເພິ່ນພີ່ນ້ອງເອີຍເນາະ. ພຸ້ນນະ ດັງໄຟໜຶ້ງເຂົ້າອີກບໍ່ ຫຼືວ່າແນວໃດເນາະ. ໄປພີ່ນ້ອງເອີຍເນາະ ທາງນ້ອງຍາຍ ສະບາຍດີລະ. ເອົານ້ອງຢູ່ເນາະ. ຫາເອື້ອຍເຈົ້າກ່ອນໜ້ອຍໜຶ່ງເນາະ. ສະບາຍດີ. ນັ່ງຜິງໄຟບໍ່? ໂດຍ. ໜາວບໍ່? ບໍ່ ວ່າຊິຕົ້ມໝີ່. ຕົ້ມໝີ່. ຫ້ວຍ ຖືກຈັງຫວະອ້າຍເອົາໝີ່ມາໃຫ້ພໍດີຕົວະນີ້ຊະເນາະ. ມີຈັກຫໍ່ໝີ່ນະ? ມີແຕ່ເບົາ. ຮະ ເບົາຍັງເອົາໃຫ້? ລືມແລ້ວບາດນີ້. ເບົາ ໂອ້ ເບົາວຸ້ນ. ໂອ້ຍ ແລ້ວກັນ ເອົາ ເອົານີ້ພ້ອມເນາະ. ເບົາວຸ້ນມາໃຫ້ມອບມື້ວານນີ້ ເບົາວຸ້ນມາມອບເຂົ້າພ້ອມບໍ່? ໂດຍ. ຈັກສອບນະ? ສາມ. ສາມ. ໂດຍ. ນີ້ກິນປະມານເດືອນສອງເດືອນພຸ້ນແລ້ວ. ແມ່ນ. ຮອດບໍ່ 2 ເດືອນ 3 ເດືອນ? ກໍຮອດປະມານ 2 ເດືອນຫັ້ນແຫຼະ. ໂອເຄຢູ່ເນາະ. ແມ່ນຫຍັງອັນນີ້? ໜໍ່ໄມ້ບໍ່? ໜໍ່ໄມ້. ໂອ້ ພີ່ນ້ອງເອີຍ ຄືມີຢູ່ສອງຍອດນະ. ຄືໄປຫາແຕ່ມື້ວານນີ້ ແຕ່ເຂົາບໍ່ໄດ້ກິນນະ. ໝົດເຂົາກິນແຕ່ເຊົ້າ. ຊິຕົ້ມກິນເຂົ້າທ່ຽງບໍ່ ຫຼືໃດໝີ່ນີ້? ແມ່ນ. ເອົາ ຫາບ່ອນລົມກັນກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ ໃຫ້ນ້ອງຫວາຍເພິ່ນເອົາໝີ່ໄວ້ກ່ອນເນາະ. ໄປ ມາພີ່ນ້ອງເອີຍເນາະ ຍ້າຍສະຖານທີ່ມານັ່ງຢູ່ພີ້ເນາະ. ອັນນີ້ຕີນເສົາຂອງເຈົ້າຫັ້ນລະຫວາ? ແມ່ນ. ປາ ພີ່ນ້ອງເອີຍເນາະ ໄຄເນາະ ມັນເປັນຕີນເສົາເນາະ. ໂດຍ. ຖ້າເປັນຢ່າງອື່ນນີ້ ໂອ້ ດອກໄປເບິດແລ້ວນີ້ພີ່ນ້ອງເອີຍເນາະ. ຕອນນັ້ນອ້າຍຄືເຫັນເອົາໄວ້ຢູ່ ເອົາໄປໄວ້ຢູ່ກ້ອງຕະລ່າງ. ຕອນໜ້າເຂົາເອົາໄວ້ຢູ່ບ່ອນນັ້ນ ແຕ່ວ່າມັນເອົາໄວ້ແປ້ນນັ້ນແລ້ວ. ອໍ ເກັບແປ້ນບໍ່? ໂດຍ. ເພີ່ມແປ້ນມາເນາະນີ້. ແມ່ນ. ແລະ ໃຜອັນເອົາມາໃຫ້ແປ້ນ? ບໍ່ ແປ້ນເຮົາຊື້ເອງ. ຊື້. ໂດຍ. ເຈົ້າຊື້ສະສົມແມ່ນ? ຊື້ແຕ່ຈັກຜູ້ບ້ານໃດນັ້ນ. ຫຶ? ເຂົາຊື້ແຕ່ຄົນຢູ່ບ້ານແຈ້ງຫັ້ນ. ຄົນບ້ານແຈ້ງເອົາມາຂາຍໃຫ້? ໂດຍ. ແຜ່ນເທົ່າໃດໃຫ້ນ້ອງຊື້? ຈັກແຜ່ນແຫຼະ 50 ແຜ່ນ. 50 ແຜ່ນບໍ່? ໂອ້ຍ 50 ແຜ່ນນີ້ມັນກໍພໍແລ້ວເຮືອນເນາະ. ແມ່ນ. ແຕ່ວ່າມັນເຫຼືອຍັງສ່ຳນັ້ນແຫຼະ ເອົາໄວ້ເຮົາໃສ່ແລ້ວ. ຮະ ເອົາໃສ່ໃສ? ເອົາໃສ່ຢູ່ເຮືອນນັ້ນ. ປູແປ້ນແລ້ວບໍ່? ໂດຍ. ຢູ່ເທິງຫັ້ນໃດ? ໂດຍ. ວ່າແປ້ນນັ້ນກໍຍັງເຫຼືອ. ເຫຼືອຈັກແຜ່ນບັດນີ້? ຮ ອດບໍ່ ຈັກຄືກັນ ປະມານ 20 ປາຍ ຮອດແຫຼະ. ຄັນວ່າເຮັດຄືເຮືອນຊຸມນ້ອງລ້ຽງນີ້ກໍປະມານ 50 ແຜ່ນນີ້ພໍດີພີ່ນ້ອງເນາະ 50 ແຜ່ນ ເພາະວ່າເຮັດເຮືອນ 6 ຄູນ 7 ເດ້ພີ່ນ້ອງເນາະ ພໍດີເປະ ເຫຼືອກໍຊິເຫຼືອປະມານດ້າມແຜ່ນດ້າມໃດ ໄມ້ 50 ແຜ່ນ ໄອ້ແປ້ນນະ ແປ້ນປູນະພີ່ນ້ອງເນາະ ເພາະວ່າເຮົາເຄີຍເຮັດເຮືອນເດ້ ເຄີຍເຮັດເຮືອນ ອັນນ່າ ເຈົ້າກາຍໄປກາຍມາ ເຈົ້າເຫັນບໍ່ເຮືອນຢູ່ບ້ານກະດັບ? ເຫັນ. ເຫັນຢູ່ບໍ່? ເປັນໃດ? ກະເບິ່ງກະຢາກມີຄືກັນ ເບິ່ງເຫັນດີໃຈແບບເຮືອນຢູ່ ງາມບໍ່ເຮືອນເພິ່ນ? ແມ່ນ ເຮືອນນ້ອງລ້ຽງ ງາມ ເຮືອນນ້ອງໃຈດີ. ແມ່ນ. ງາມ ງາມເນາະ. ໂດຍ. ຊົງໂມເດີນນະພີ່ນ້ອງເອີຍເນາະ. ຈະໄປເຫັນຈັກເທື່ອ? ຈະໄປດຸບໍ່ເຂດແຖວນັ້ນ? ຂ້ອຍໄປເຫັນແຕ່ເຮືອນນ້ອງລ້ຽງກັບເຮືອນຜູ້ໃດກະຢູ່ເທິງຫັ້ນ. ເຮືອນ ເຮືອນເຂົາຂຶ້ນ ເຮືອນອັນ ເຮືອນຊາວວົງມີ ເຮືອນດິນຫັ້ນໃດ. ແມ່ນ. ເຮືອນດິນກຳລັງເຮັດໃໝ່ ເຮືອນຊາວວົງມີນັ້ນນະ. ເຫັນເຮືອນນ້ອງເຟືອງບໍ່? ຮະ? ຢູ່ບ້ານສະກີຫັ້ນ ຊາວຫຍັງຢູ່ບ້ານສະກີຫັ້ນ? ອໍ ຊາວຫຍັງກໍເຈົ້າເວົ້າກີ້ນີ້ນະ? ຊາວເປືອງ. ຊາວເປືອງ. ຊື່ເປືອງເນາະ. ແມ່ນ. ແມ່ນ ນ້ອງປັອບປີ້ຫັ້ນລະວ່າ. ຕອນນີ້ກຳລັງເຮັດເຮືອນລາວຢູ່ຕອນນີ້ນະ. ມື້ນີ້ຊ່າງເພິ່ນມຸງຫຼັງຄາພີ່ນ້ອງເອີຍເນາະ. ເພາະວ່າເຮົາກໍບໍ່ໄດ້ເຂົ້າມາຫານ້ອງເພິ່ນດົນແຫຼະເນາະ. ນ້ອງເພິ່ນກໍໄດ້ເບິ່ງຄລິບຢູ່ແລ້ວວ່າ ຈັ່ງຮູ້ວ່າເຮັດ ອັນນັ້ນ ທີມງານເຮັດເຮືອນຜູ້ນັ້ນຜູ້ນີ້ຫັ້ນນະ. ແມ່ນ ຂ້ອຍເບິ່ງແຕ່ ເບິ່ງຢູ່ເນາະ ມື້ນັ້ນແຫຼະຂ້ອຍເບິ່ງ. ຂ້ອຍຄິດວ່າ ອ້າວ ສາວເຟືອງໄດ້ເຮືອນແລ້ວ. ເຫັນສາວເຟືອງ ສາວກຸງມີຫັ້ນ ຜູ້ສີ່ຄົນໄດ້ເຮືອນໝົດເນາະ. ແມ່ນ ສີ່ຄົນ ຊິມີຜູ້ທີໜຶ່ງນ້ອງເຕັງຈິງ ຜູ້ທີສອງໃຈດີ ຜູ້ທີສາມຄືນ້ອງລ້ຽງ ຜູ້ທີສີ່ສາວກຸງມີ. ແມ່ນ. ຄືແບບສີ່ຄົນນີ້ຄືແບບໂຊກດີເບິດເລີຍພີ່ນ້ອງ ໄດ້ເຮືອນຢູ່ເບິດເລີຍເນາະ. ເປັນໄດເສົານ້ອງ ປວກບໍ່ໄດ້ຂຶ້ນບໍ່? ອັນເສົາເຮືອນເຈົ້ານະ ເສົາໄມ້ນະ ປວກບໍ່ໄດ້ກັດບໍ່ໄດ້ຫຍັງບໍ່? ບໍ່. ມັນກໍຍັງຄືເກົ່າຫັ້ນແຫຼະ. ຍັງຄືເກົ່າຢູ່ເນາະ. ໂດຍ. ແລ້ວອັນປວກອັນແທະເບິດແຫຼະ. ພີ່ນ້ອງເອີຍເນາະ ຈັກເດືອນແລ້ວບຸນີ້ທີ່ອັນນ່າ ຜູ້ໃຫຍ່ໃຈດີຊື້ເສົາໃຫ້ເຈົ້ານີ້ ເດືອນຫຍັງ ເຈົ້າຈື່ຢູ່ບໍ່? ບໍ່ຈື່. ຫຼັງຈາກທີ່ຜົວເຈົ້າເສຍເດ້ ແລ້ວກະຜູ້ໃຫຍ່ເພິ່ນ ເດືອນ 7 ຊື້ ເດືອນ 8 ປະມານເດືອນ 9 ຫັ້ນແຫຼະເນາະ. ເດືອນ 9 ບໍ່ ຜົວເຈົ້າເສຍ? ບໍ່ ເສຍເດືອນ 7. ເສຍເດືອນ 7 ບໍ່? ໂດຍ ຂ້ອຍເມືອເດືອນ 8 ວັນທີຫຍັງ ວັນທີ ຊິຮອດປີແຫຼະ. ແມ່ນ ຮອດປີແລ້ວເນາະ. ແມ່ນ. ເພາະວ່າຊ່ວງນັ້ນນະ ລາວໄປດຳນາຢູ່ ໄປດຳນາປຶບໆໆໆ ແລ້ວກະເດືອນ 9 ເດືອນ 9 ເດືອນ 8 ເຈົ້າມາ. ແມ່ນ. ມາຢູ່ເຮືອນເດືອນ 8 ແມ່ນບໍ່? ແມ່ນ ເດືອນ 8. ໂອ້ ຄົບແລ້ວຊະພີ່ນ້ອງ ເພາະວ່າມື້ນີ້ວັນທີຫຍັງນ້ອງ ນ້ອງວາຍ? ມື້ນີ້ວັນທີ 27. ວັນທີ 26 ຫຼື 27? 27. ລາວເສຍວັນທີ 30 ຫັ້ນ. ຄົບແລ້ວ ໃກ້ຊິຄົບປີແລ້ວພີ່ນ້ອງເນາະ. ໂອ້ ໄວເລີຍເວລາເນາະ ແປັບດຽວພີ່ນ້ອງ ໂອ້ຍເນາະ. ເອົ້າ ກໍຄິດວ່າ ເອົ້າ ຮອດເດືອນ 7 ເດືອນ 8 ແລ້ວຄືໄວແທ້. ແມ່ນ ແປັບດຽວໜຶ່ງເນາະ ໄວວາເກີນພີ່ນ້ອງ ວັນເວລາເນາະ. ຈຳເພາະຄົນເຮົາມັນຈັ່ງເຖົ້າລົງ ເຖົ້າລົງເນາະ. ເຮົາບໍ່ຟ້າວເຮັດນັ້ນເຮັດນີ້ແຮງຄັກໄດ໋ພີ່ນ້ອງເອີຍເນາະ. ໃຫຍ່ມາແລ້ວແບບວ່າຢູ່ຊື່ໆນີ້ກໍເສຍເວລາອີກເນາະ. ເອົາໄປເອົາມາເຖົ້າຊ້ຳ ບາດນີ້ເຮັດຫຍັງບໍ່ໄດ້ຊ້ຳ. ໂດຍ. ເນາະ ຄິດວ່າໄດ໋ພີ່ນ້ອງເອີຍເນາະ. ຄັນປຸກເຮືອນນີ້ກໍປຸກໝ່ອງແຖວນີ້ກໍຍັງບໍ່ໄດ້ປັບດອກດິນນະ ເຮືອນຊຸມນ້ອງຫວາຍນີ້ ແບບວ່າດິນມັນພຽງໝົດເດ້ພີ່ນ້ອງເອີຍເນາະ. ນີ້ ຂາດແຕ່ອຸປະກອນເນາະ ເປັນພວກໄມ້ 48 ໄມ້ອັນນ່າ 5 ຄູນ 10 ໄມ້ຄາງມັນພີ່ນ້ອງເອີຍເນາະ. ກໍຄືມູນລະຄ່າກໍຊິ ສົມມຸດວ່າຊື້ເຮັດຂະໜາດສ່ຳກັນນະ ກໍປະມານ 20 ປາຍລ້ານ ຂະໜາດສ່ຳເຮືອນຊຸມນ້ອງ ນ້ອງລ້ຽງ ນ້ອງໃຈດີນະ. ອຸປະກອນເຮົາຊື້ມານະພີ່ນ້ອງເອີຍເນາະ ກໍຊິແພງເຕີບຢູ່ ຄ່າສ້າງກໍປະມານລາວໆ 20 ປາຍລ້ານ 25 26 ຫຼືວ່າ 30 ກໍແລ້ວແຕ່ເຂດ. ຄືເຮົານີ້ຈ້າງຊ່າງແຮ່ນີ້ເພິ່ນກໍແພງເກີນ ເພິ່ນເວົ້າພີ່ນ້ອງເອີຍເນາະ. ແພງແບບເຕັມລະບົບເລີຍເພິ່ນເວົ້າ ບໍ່ ພີ່ນ້ອງເອີຍ. ແຕ່ຊ່າງແຮ່ເຮັດເຮືອນນ້ອງປ້ອມນະ ໄຄແນ່ພີ່ນ້ອງ ປະມານ 20 ປາຍລ້ານແລ້ວ ເອົາ 25 ລ້ານ ເນາະ ປະມານນັ້ນແຫຼະ. ສົມມຸດວ່າເຮັດ ສົມມຸດວ່າມີຜູ້ໃຫຍ່ເຮັດໃຫ້ ຊິມັກແບບໃດ ຊົງເຮືອນເຈົ້າ? ມັກແບບໃດກະແບບຄືເຮືອນນ້ອງຊື່ສາວແຊນແຫຼະ ເຮືອນນ້າສາວ. ໂມເດີນບໍ່ ຫຼືວ່າແນວໃດ? ບໍ່ໄດ້ໂມເດີນຕິເຮືອນລະເນາະ? ບໍ່ແມ່ນ. ແບບໃດ? ຊົງຈັ່ວບໍ່? ແມ່ນ. ຊົງຈັ່ວແບບເຮືອນເຈົ້ານີ້ບໍ່? ເອີ. ແບບນີ້ເນາະ. FC ຫຼາຍຄົນເພິ່ນກະໃຫ້ເຂົ້າມາຢ້ຽມນ້ອງເພິ່ນແດ່ວ່າຊັ້ນເນາະ ເພາະວ່າກະຫາຍໄປດົນເນາະ ຫ່າງຫາຍໄປດົນເລີຍກັບນ້ອງຫວາຍເພິ່ນເນາະພີ່ນ້ອງ. ບໍ່ໄດ້ເຂົ້າມາຢ້ຽມເພິ່ນຫັ້ນນະ ຊິເປັນປີແລ້ວເນາະ ແປັບດຽວນະ ເອົາໄປເອົາມາເສົາປູນລາວກໍຊິດອກແຫຼະພີ່ນ້ອງເອີຍເນາະ. ວ່າຊິເຮັດ ແຕ່ວ່າມັນຍັງຂາດອັນນັ້ນຂາດຫຍັງເກາະ ຂ້ອຍໃສ່ຢູ່ບົນສັງກະສີຫັ້ນ. ໄມ້. ແມ່ນ. ໄມ້ຂໍ້ສອງມັນບໍ່? ແມ່ນ ແຕ່ວ່າຂ້ອຍວ່າຊິເຮັດ ແຕ່ວ່າພໍປີໜ້າກ່ອນເຮົາຈັ່ງຊິເຮັດ ວ່າເຮົາບໍ່ມີເງິນ ອັນນີ້ເຮົາຊື້ແປ້ນກ່ອນ ແລະເຮົາໃສ່ທຳມະດາກ່ອນ ແລ້ວຈັ່ງຊິເຮັດໃຫ້ມັນຄົບ. ເອົາ ຄືແບບ ເອົາອັນໄມ້ອັນພວກຄາງພວກມັນຍັງໄດ້ໃສ ຢູ່ໃນໃສ ຄືບໍ່ເຫັນນີ້ ຍັງບໍ່ໄດ້ຊື້ຫຼືວ່າ? ໄມ້ຕົວໃດ? ໄມ້ພວກຄາງເຮືອນຫັ້ນແຫຼະ. ບໍ່ ເຮົາບໍ່ໄດ້ຊື້ອັນນັ້ນ ວ່າບໍ່ມີເງິນຫັ້ນນະ ເຮົາຊື້ແຕ່ແປ້ນເຮົາໃສ່ຫັ້ນແຫຼະ. ເອີ ຊື້ໄມ້ສະສົມແມ່ນ. ແມ່ນແລ້ວຫວາ? ໄປເບິ່ງ ຍ່າງເບິ່ງກ່ອນ ສາວນ້ອງຫວາຍ. ອັນນີ້ຄືແບບຮູ້ແຫຼະພີ່ນ້ອງເອີຍເນາະ ນີ້ເອົານອນໄວ້ເຕັມຢູ່ນີ້ ເກົ້າຕົ້ນຢູ່ນີ້ເລີຍເນາະ. ບໍ່ເປັນຫຍັງດອກ ອັນນີ້ຕາກ ອັນນ່າ ຕາກຝົນຕາກຫຍັງກໍໄດ້ ມັນທົນມັນທານຢູ່ແລ້ວ ມັນເປັນອັນນ່າ ໄມ້ພີ່ນ້ອງເອີຍເນາະ ເອີຍ ມັນເປັນດິນຫັ້ນ. ແຕ່ໄມ້ນີ້ຕິ ຖ້າຕາກແມ່ນຊິເປັນຈັ່ງໃດບຸ? ໃຊ່ ເອີ ແປ້ນປູເນາະ ຍາວຈັກແມັດນີ້ເນາະ? ບໍ່ຮູ້ຄືກັນ. ປະມານນະ ໜ້າຊິປະມານ 5 ແມັດ 6 ແມັດ ໂຫ ຈັກ ຄັກຢູ່ໄມ້. ເອີ ຕີນເສົາເພິ່ນ ໂອ້ ເກົ່າແຮງແລ້ວບາດນີ້. ບໍ່ຕ້ອງຢ້ານວ່າມັນຊິເປັນຫຍັງບາດນີ້ພີ່ນ້ອງເອີຍເນາະ. ຄືເສົາໂຕນີ້ແກ່ນແຮງແລ້ວ ເສົາໂຕນີ້ ມັນແຕກກໍບໍ່ເປັນຫຍັງດອກ ມັນແຕກເລັກໆນ້ອຍໆເນາະ. ໂດຍ. ເຮົາເອົາເຂົ້າໄວ້ຊິເປັນປີແຫຼະພີ່ນ້ອງເອີຍເນາະ ບໍ່ແມ່ນໜູເຂົ້າເຕັມຢູ່ບໍ່ຈັກນີ້ເນາະ. ມັນຖືວ່າມັນແກ່ນຢູ່ ໄມ້ສອງອັນນີ້ ອັນນີ້ກໍແກ່ນຄືກັນບັດນີ້ ແຕ່ໂຕນີ້ນີ້ຄືແບບບໍ່ຮູ້ວ່າໄມ້ຫຍັງນີ້. ຄິດວ່າປວກເຂົ້າບໍ່ແຫຼະເນາະ ຍັງຢູ່ເນາະ. ໂດຍ. ຫາກໍໄດ້ແປ້ນປູມາແລ້ວກໍໄດ້ ຍັງເຫຼືອຈັກແຜ່ນນີ້ ເອົາປູ ເຫຼືອຈາກເອົາປູເຮືອນ ນັບຮອດ 10 ຢູ່ບໍ່? ນັບເບິ່ງດູ. ຍັງ 24 ນະ ເຫຼືອ 20 ປາຍເນາະ. ເອົາໄປໃສ່ຢູ່ຫົກແຜ່ນບໍ່? ໂດຍ. ເຮີ້ຍ ກວ່າແລ້ວຫົກແຜ່ນເນາະ ເອົາໄປໃສ່ກໍ 20 ປາຍເນາະ. ແມ່ນ. ເພາະວ່າ 50 ແຜ່ນ ພີ່ນ້ອງເອີຍເນາະ ເອົາໄປໃສ່ຢູ່ປະມານ 26 ເນາະ ໃສ່ຢູ່ 26 ແຜ່ນ ພີ່ນ້ອງເອີຍເນາະ. ປະມານໜາຫຍັງ ປະມານໜາ ປະມານ 1 ນິ້ວໜ້າຊິໄດ້ເນາະພີ່ນ້ອງ ຫຼືວ່ານ້ອຍກວ່າ 1 ນິ້ວ ມັນກໍມີອັນໃຫຍ່ອັນນ້ອຍເນາະ ເພາະວ່າໄມ້ເຂົາເຈົ້າປາດມາພີ່ນ້ອງເອີຍເນາະ. ປີໜ້າຊິເພີ່ມຫຍັງນີ້ນ້ອງ? ຊິຊື້ຫຍັງເພີ່ມອີກປີໜ້າ? ວ່າຊິຊື້ນີ້ແຫຼະ ຊື້ຫຍັງເກາະ ເຂົາເອີ້ນວ່ານີ້ ຄາງມັນ. ແມ່ນ. ຄັນວ່າໄດ້ເງິນໄດ້ ຄັນບໍ່ໄດ້ເງິນກະ ໄດ້ເງິນ ໄດ້ເງິນແບບໃດຮະ? ມາພີ້ໝ່ອງເກົ່າພີ້ ໄດ້ເງິນແບບໃດນະ? ຫາໄປຫານີ້ບໍ? ຈະໄປເຮັດວຽກຫຍັງຊົ່ວຄຸມື້ນີ້ນະ? ໄປ. ຮະ? ໄປ. ເຮັດວຽກຫຍັງເຈົ້ານະ? ເຮັດໄປຮັບຈ້າງ. ຮັບຈ້າງ? ໂດຍ. ຮັບຈ້າງຫຍັງຫັ້ນ? ຮັບຈ້າງເຂົາເຮັດເສຍຫຍ້າ ວ່າເຂົາດຳນາ. ດຳນາແຖວນີ້ກໍດຳນາບໍ? ແມ່ນ. ແລ້ວລະຕິດຳນາ? ຜູ້ກໍແລ້ວ ຜູ້ກໍຍັງເດ້. ເອົາ ຍັງຢູ່ບໍ? ແມ່ນ. ເອົ້າ ອ້າຍຄິດວ່າແລ້ວເບິດລະແຖວນີ້. ບໍ່. ຈ້າງເສຍຫຍ້າໃຫ້ກໍປະມານ 150,000 ບໍ? ໄດ້ບໍ່? ປະມານນີ້. ມື້ລະແສນ. ມື້ລະແສນກີບ. ໂດຍ. 10 ມື້ລ້ານໜຶ່ງ 20 ມື້ 2 ລ້ານ ປະມານ ເບິ່ງ ໄມ້ໂຕໜຶ່ງໂຕລະ 200,000 270,000 ບໍ? ແມ່ນແຫຼະ ໄມ້ຄາງມາໂຕລະ 270,000 ໂອ້ ໄດ້ຢູ່ ໄປຫາສະສົມມ້ຽນ. ແມ່ນ. ບໍ່ ບໍ່. ອັນນີ້ເງິນເຈົ້າບໍ່ຊື້ໄມ້ຊະ? ບໍ່ ເງິນເຮົາຂາຍມັນ. ເອີ ຂາຍມັນບໍ? ໂດຍ. ຊື້ເບິດເທົ່າໃດຊະ ລາຄາເທົ່າໃດ ແປ້ນນະ? 7 ລ້ານ. 7 ລ້ານຜູ້ໃໝ່ນີ້ນະ? ລວມເຂົາວ່າກັບເຂົາຢາກໄດ້ກໍ 7 ລ້ານ ແຕ່ວ່າເຮົາຂໍປະມານ 5 ລ້ານ 7 ແສນ. ຈ່າຍ 5 ລ້ານ 7 ແສນ. ໂດຍ. ໄມ້ 50 ແຜ່ນນີ້ 7 ລ້ານ. ແຕ່ເຂົາຢາກໄດ້ນັ້ນ 7 ລ້ານ ແຕ່ວ່າເຮົາຂໍໄປຂໍມາແລ້ວເຂົາຂາຍ ລົດລົງ ລົດລົງ. ໂດຍ. ພໍດີວ່າເຮົາກໍຊື້ ປາເຮົາກໍຊື້ ແຕ່ເຂົາຫຼຸດໃຫ້. ຊື້ພ້ອມກັນບໍ່ກັບອັນນັ້ນນະ? ໂດຍ ພ້ອມກັນເລີຍ. ແຕ່ວ່າຊື້ແປ້ນນີ້ດົນແທ້ເຂົາໄປສົ່ງນັ້ນ. ຄືຈ່າຍເງິນກ່ອນບໍ່? ບໍ່ ເຂົາໄປສົ່ງກ່ອນ ແລ້ວເຮົາຈັ່ງຊິຈ່າຍ. ດຽວວ່າຈ່າຍເງິນເຂົາ ບໍ່ເອົາແລ້ວແບບນີ້ ຕ້ອງເຫັນຂອງກ່ອນຈັ່ງເອົາເນາະ. ໂດຍ. ແຕ່ເຂົາວ່າຄັນຂອງຄືໄດ້ກໍມັນບໍ່ດີກໍເຮົາໄປສົ່ງຄືນມາແຫຼະ. ແຕ່ວ່າມັນບໍ່ດີກໍສອງແຜ່ນ. ສອງແຜ່ນບໍ່? ແມ່ນ ສອງແຜ່ນ ແຕ່ວ່າເຮົາວ່າ ມັນເປັນຫຍັງມັນແຕກ? ແມ່ນ ແຕ່ວ່າເຮົາວ່າບໍ່ເປັນຫຍັງ. ອ້າຍກະເວົ້າໄວ້ ໂດຍ ຂອບໃຈເດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ດີແລ້ວ ເກັບສະສົມແມ່ນໄປເລື້ອຍໆ ດຽວກະໄດ້ເອງດອກເຮືອນນະ. ໂດຍ ເຮົາຄິດຕອນນັ້ນວ່າເຮົາຊິຊື້ເຂົ້າກິນ ຊື້ເຂົ້າ ເຂົາໄປຂາຍເຂົ້າໃຫ້ ເພາະວ່າເຮົາຊື້ແປ້ນກ່ອນ ເຮົາຈຶ່ງເກັບເຂົ້າກິນ ເຮົາຕ້ອງ ເຫັນບໍ່ມີ ແລ້ວກໍເຮົາຫາເຊົ້າກິນຄ່ຳນີ້ແຫຼະ. ແຕ່ວ່າແປ້ນມັນຫາເຊົ້າກິນຄ່ຳມັນບໍ່ໄດ້ດອກ. ຄັນເຮົາຢາກໄດ້ ເຮົາກໍຕ້ອງເກັບສະສົມມ້ຽນຫັ້ນແຫຼະ ຄືເຈົ້າເວົ້າຫັ້ນແຫຼະ. ມີເງິນກໍແບ່ງໆ ຊື້ອັນນ່າ ພວກໄມ້ພວກຫຍັງແດ່ ເຮົາຢາກຢູ່ເຮືອນຫຼັງງາມໆ ຄືຄົນອື່ນເດ້ເນາະ. ອັນຫຼັງຄາມັນປ່ຽນແຕ່ຕອນໃດຊະນ້ອງ? ແຕ່ໃດ? ນີ້ຫຼັງຄາມຸງສັງກະສີນີ້ນະ. ເຮົາປ່ຽນນັ້ນ ແຕ່ເດືອນ ເດືອນໃດ? ແຕ່ເດືອນ 7 ແມ່ນ ແຕ່ເດືອນ 5. ແຕ່ເດືອນ 5 ເນາະ. ໂດຍ ຫຼັງສົງການນັ້ນນີ້ເນາະ. ໂດຍ ພີ່ນ້ອງເອີຍເນາະ. ເຫັນມັນຊິຫັກແລ້ວກໍເຮົາຊິປ່ຽນ. ໄປເອົາໄມ້ມາແຕ່ໃສຊະ? ໄດ້ໄມ້ມາແຕ່ໃສ ອັນຈັ່ງໄດ້ມຸງຫຼັງຄາ? ຫາຂູດຢາງໂບງ. ໄປຫາຂູດຢາງໂບງບໍ່? ໂດຍ ເຈົ້າກໍໄປບໍ່? ໄປ. ຈັ່ງໄດ້ມຸງເນາະ. ແມ່ນບໍ່ມຸງນີ້ ໂອ້ຍ ຢູ່ກໍບໍ່ໄດ້ແມ່ນບໍ່? ແມ່ນ. ຊື້ສັງກະສີ ໃຜຊື້ມາໃຫ້ຊະ? ສັງກະສີເຂົາເອົາມາໃຫ້. ມີແຕ່ເຂົາເຮັດໂຮງງານບັນນັ້ນບັນດານນັ້ນ ເຂົາເຈົ້າໃຫ້. ແມ່ນ. ແຕ່ວ່າຕອນນັ້ນພໍ່ເຮົາໄປເຮັດວຽກຢູ່ນັ້ນ ແຕ່ວ່າເຂົາຢາກ ມີຄົນບາ ໂດຍ ດຽວກັບຫົວໜ້ານັ້ນວ່າຢາກໄດ້ບໍ່ສັງກະສີນີ້ ໃຜຢາກໄດ້ກໍເອົາ ພໍ່ເຮົາວ່າເອົາ ແຕ່ເຂົາມາສົ່ງແຫຼະ. ແມ່ນເບິດເລີຍບໍ່? ແມ່ນ ແຕ່ວ່າມັນຍັງເຫຼືອແຕ່ໝ່ອງນັ້ນ ກໍເຮົາໃສ່ຂອງເກົ່າຫັ້ນແຫຼະ. ຂອງເກົ່າບໍ່? ໂດຍ. ອ້າຍຄິດວ່າຂອງໃໝ່ເບິດ ບໍ່ແມ່ນບໍ່? ບໍ່. ໃຫຍ່ຢູ່ເຮືອນ ແຕ່ວ່າມັນເລີ່ມອັນນັ້ນແຫຼະພີ່ນ້ອງ ເລີ່ມເຊວເລີ່ມຫຍັງແລ້ວເນາະ. ແມ່ນ ມັນຢາກເຊວ ຄັນວ່າມັນບໍ່ໄດ້ເຊວ ມັນງາມກະໃຫຍ່. ໄມ້ຄ້ຳໄມ້ຫຍັງເນາະ. ບໍ່ ໄມ້ ພວກໄມ້ຄາງໄມ້ຫຍັງກໍມັນເປັນໄມ້ນ້ອຍໆແນ່ໆເບິດເລີຍຫັ້ນນະ. ຕອນຄັນວ່າເວລາຝົນຕົກແຮງນີ້ ໂອ້ ມັນຊິພັດແລ້ວຢ້ານແຮງ. ບໍ່? ແມ່ນ. ເຈົ້າໄດ້ ເຈົ້າຍັງນອນຢູ່ບໍ່ຊະ ຫຼືວ່າຈະໄປນອນນຳຄົນອື່ນ ນອນເຮືອນ? ຕອນນີ້ຂ້ອຍມານອນຢູ່ເຮືອນລະ. ແຕ່ກີ້ເຈົ້ານອນຢູ່ເຮືອນໃຜ? ເຮົານອນຢູ່ເຮືອນສາວຕອງ ແຕ່ວ່າຕອນນີ້ລາວເອົາຜົວແລ້ວ. ເພິ່ນເອົາຜົວແລ້ວ ເຈົ້າກໍໄປບໍ່ໄດ້ບັດນີ້ ມານອນເຮືອນເຈົ້າຂອງ. ນອນແຕ່ດົນແລ້ວຢູ່ເຮືອນເຈົ້າຂອງ? ເຮືອນນີ້? ດົນແລ້ວຂ້ອຍນອນ. ຈັກຄົນກໍທັງໝົດທັງມວນຢູ່ໃນເຮືອນ? 10. 10 ຄົນ. ໂດຍ. ຜູ້ຊາຍເດ້ ຜູ້ທີ່ວ່າອ້າຍຊື້ອັນຊຸດໃຫ້ເພິ່ນ ຊຸດນັກຮຽນຫຍັງໆນະ ໄປໃສ? ໄປຫຼິ້ນບໍ່? ຜູ້ຊາຍມັນໄປຫຼິ້ນແລ້ວ ມັນໄປຫາກິນຕະຫຼອດ ໄປຫາໜູ. ໄປຫາໜູບໍ່? ໂດຍ. ຍາຍເຂົ້າໂຮງຮຽນຢູ່ບໍ່ຍາຍ? ເຂົ້າຢູ່ເນາະ. ອ່ານອອກຢູ່ບໍ່ໜັງສືນະ? ອ່ານບໍ່ໄດ້. ໂອ້ ຮຽນບໍ່ສະຫຼາດ ແຕ່ວ່າມື້ກໍມັນຮຽນ ມື້ແຕ່ມັນໄປຫາໜໍ່ໄມ້ ມື້ກໍມັນເອົາລ້ຽງນ້ອງ. ຫາໜໍ່ໄມ້ ຫາໜໍ່ໄມ້ມາຂາຍ. ໂດຍ. ອອກຫຼາຍຢູ່ບໍ່ເຂດແຖວນີ້ໜໍ່ໄມ້? ມັນຍັງບໍ່ຫຼາຍ. ຍັງອອກບໍ່ຫຼາຍບໍ່? ຖົງເທົ່າໃດຂາຍ? ຖົງເຂົາວ່າຍາມນີ້ 10 20 ພັນ ມັນບໍ່ມີໜໍ່ໄມ້ ກະເຮົາຂາຍຢູ່ຫວຽດຖົງ 20 ພັນ ຖົງ 15 ພັນ. ສ່ຳນັ້ນເນາະ. ໂດຍ. ເຫັນໜໍ່ໄມ້ອອກຫຼາຍແລ້ວ ມັນແບບວ່າມັນຊິລົງແລ້ວໜໍ່ໄມ້. ຜັກກູດມີບໍ່ແຖວນີ້? ບໍ່ມີ. ນ້ຳຖ້ວມໝົດ. ແມ່ນ. ໃຜແດ່ຍັງຈື່ນ້ອງເພິ່ນໄດ້ ພີ່ນ້ອງເອີຍເນາະ ນ້ອງຫວາຍເນາະ ພີ່ສະໃພ້ເກົ່ານ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ຄືມື້ນີ້ກະເປັນອະດີດໄປແລ້ວ ພີ່ນ້ອງເອີຍເນາະ. ກ ກະດົນໆ ເຈົ້າກໍພໍ້ກັນຢູ່ບໍ່ກັບເພິ່ນ? ຢູ່ໃສ? ພໍ່ກັບນ້ອງຫຼ້ານ້ອຍ? ບໍ່ ດົນແລ້ວບໍ່ໄດ້ໄປ ບໍ່ໄດ້ເຈີກັນເນາະ. ໂດຍ ພໍ່ກັບແມ່ເຮັດວຽກຫຍັງຊະ ພໍ່ກັບແມ່ເຈົ້າ? ມື້ວານນີ້ລາວໄປສີດສວນຫຍ້າ ສວນຫຍ້າໃຫ້ເຂົາບໍ່ ຫຼືຫຍ້າຕົວເອງ? ຫຍ້າຕົວເອງ. ແຕ່ມື້ນີ້ຝົນຫ້ຳມັນໄດ້ຢູ່ບໍ່? ມັນລ້າງອອກບໍ່ຈັກ? ຢູ່ໃສ? ເອົາ ຝົນຕົກເດ້ ມັນກະລ້າງອອກເບິດແລ້ວ ອັນຫຍ້າທີ່ສີດ. ບໍ່ ຝົນຕົກນີ້ ຄັນເຮົາສີດນັ້ນວ່າ ພໍດີແດດແລ້ວມັນຕາຍເດ້. ຕາຍບໍ່? ແມ່ນ. ພໍດີມື້ນີ້ ມື້ວານນີ້ບ່າວບຸນມາສົ່ງເຄື່ອງ ມາສົ່ງເຂົ້າ ແລ້ວກໍສົ່ງໝີ່ແຫຼະ. ພໍດີພໍ່ໄປເຮືອນນ້າສາວມີ ໄປໃຫ້ເຂົານຳໝີ່. ໂອ້ ໄດ້ເຂົ້າໄດ້ນ້ຳກິນເນາະ ຄັກແລ້ວຊະເນາະ ພີ່ນ້ອງເອີຍ. ເຮົາກໍດີໃຈນຳ ໂດຍ ເນາະ ເພາະວ່າເພິ່ນ ຄອບຄົວເພິ່ນໃຫຍ່ນະ ຫາເຂົ້າຫານ້ຳນີ້ ຄັນວ່າບໍ່ໄດ້ດີລໍນີ້ກໍ ປາດໂທ້ ພີ່ນ້ອງເອີຍເນາະ. ຫິວເຂົ້າແຫຼະ ເດັກນ້ອຍກໍໄດ້ພີ່ນ້ອງ. ແຕ່ຕອນນີ້ກໍໄດ້ເຂົ້າໄດ້ຫຍັງແລ້ວກໍດີໃຈນຳ. ຕອນທີມງານບໍ່ໄດ້ເຂົ້າມາ ຊຸມເຈົ້າໄປຮັບຈ້າງ ຊຸມເຈົ້າຊື້ແບບໃດເຂົ້າ? ຊື້ເປັນໂລບໍ່? ແມ່ນ ຊື້ເປັນໂລ. ຊື້ເປັນໂລເອົາ ໂລເທົ່າໃດ? ໂລ 13,000. ໂລ 13 ບໍ່? ໂດຍ. ຈັກໂລໜຶ່ງ ມື້ໜຶ່ງ? ມື້ໜຶ່ງຄັນວ່າໄປສອງຄົນກໍປະມານ 15 ໂລຫັ້ນແຫຼະ. ບໍ່ ເວລາເຮົາໜຶ້ງກິນນີ້ແມ ຮອດບໍ່ ຮອດບໍ່ 2 ໂລ? 3 ໂລ. ຫຼືວ່າ ໜຶ້ງເທື່ອ 3 ໂລ? ໂດຍ. ເຮີ້ຍ ແຕ່ເຊົ້າ 3 ໂລ ແຕ່ເວັນ 3 ໂລ. ຕອນເຊົ້າ 3 ຕອນແລງ 3. ແມ່ນ. 6 ກິນມື້ໜຶ່ງ 6 ໂລບໍ່? ຮາໂຕ ໃຜກິນເຂົ້າຫຼາຍກວ່າໝູ່? ຜູ້ເດັກນ້ອຍຫັ້ນ ຜູ້ນ້ອງຂ້ອຍ. ແຕ່ຂ້ອຍມື້ຂ້ອຍກິນເຂົ້າມື້ກໍສອງເທື່ອ ມື້ກໍເທື່ອໜຶ່ງແຫຼະ. ເດັກນ້ອຍໄວກຳລັງກິນເນາະ. ໂດຍ. ພີ່ນ້ອງເອີຍເນາະ. ໂອ້ ຕອນເຮົາເຂົ້າມາແລກໆ ເຮືອນເພິ່ນແຮງແບບໜັກກວ່ານີ້ ພີ່ນ້ອງເອີຍເນາະ. ແບບວ່າມັນຊິແບບ ຝາກະຈາດນີ້ກະໄປເບິດແຫຼະ ແນມເຂົ້າໄປນີ້ເຫັນເບິດເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ມີອີ່ຫຍັງ ແຕ່ຄຸມື້ນີ້ກະໃຫຍ່ຊື່ໆແຫຼະ ພີ່ນ້ອງເອີຍ. ພວກຄາງພວກຫຍັງມັນກະບໍ່ຮູ້ວ່າມັນຊິຫຼຸດລົງມື້ໃດແຫຼະ. ເປັນແນວໃດ ອັນຢູ່ເທິງເຮືອນອັນນີ້ນະ ຫຼັງຈາກທີ່ປູແປ້ນປູຫຍັງໄປ ມັນກະໂອເຄຂຶ້ນກວ່າເກົ່າບໍ່? ແມ່ນ. ຂຶ້ນໄປເບິ່ງໄດ້ຢູ່ບໍ່? ຫຼືວ່າແບບ ໄດ້ບໍ່? ຄືວ່າເຂົາບໍ່ມ້ຽນ ເບິ່ງເຂົານອນແລ້ວເຂົາບໍ່ມ້ຽນເອົາໄວ້ເສື້ອ ໄດ້. ເດັກນ້ອຍເພິ່ນສະໄປເລີຍບໍ່? ແມ່ນ. ເອົາໆໆ ຊະ ກະຢ່າແຫຼະ. ຄືວ່າຂຶ້ນໄປກໍໄດ້ ຂຶ້ນມື້ວານນີ້ເຫັນ ຄືຊິຮູ້ຢູ່ພີ່ນ້ອງເອີຍເນາະ ວ່າຄົນຫຼາຍ ແມ່ນ ເປັນແບບໃດພີ່ນ້ອງເອີຍເນາະ. ມັນເຮັດເຮືອນ ບູ້ ສະຊາຍເສື້ອ. ເດັກນ້ອຍມີອາຍຸເທົ່າໃດແດ່ນ້ອງເຈົ້າ? ອາຍຸຜູ້ກໍ 7 ປີ ຜູ້ກໍ 10 ປີ ຜູ້ກໍ 3 ປີ ຜູ້ກໍ 2 ປີຫັ້ນແຫຼະ ເນາະ. ມີແຕ່ຜູ້ຍັງດື້ໆຢູ່ເນາະ. ແມ່ນ. ຍັງບໍ່ຮູ້ຈັກຄວາມເນາະ. ຄັນວ່າສ່ຳເຈົ້າເບິດນີ້ກໍຍັງໄຄຢູ່ ຍັງຊິໄດ້ແບບ ອັນນ່າ ຢູ່ເຮືອນກໍຍັງຊິໄດ້ມ້ຽນໄວ້ຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່ານີ້ກໍ ໂອ້ຍ ສົມມຸດວ່າເອື້ອຍເກັບ ນ້ອງພັດສະ ບາດນີ້ກໍ ແມ່ນ ເກົ່າຫັ້ນແຫຼະ. ຄືເກັບ ຂ້ອຍມ້ຽນຕະຫຼອດເລີຍ ແຕ່ວ່າຂ້ອຍສະຊາຍເມືອ. ແຕ່ກໍຍັງຄືເກົ່າຕິ? ເຂົາກິນເຂົ້າແລ້ວ ເຂົາ ແລ້ວເຂົາກິນແລ້ວເຂົາລົງໄປຫຼິ້ນ ເຮືອນເຂົາບໍ່ໄດ້ປັດເລີຍ. ປະແບບນັ້ນເລີຍ. ແມ່ນ. ກໍທຳໃຈແຫຼະເນາະ ນ້ອງມີແຕ່ຜູ້ນ້ອຍໆເນາະ ຍັງບໍ່ຮູ້ຈັກຄວາມປານໃດ. ເອື້ອຍແຫຼະເປັນເສົາຫຼັກໃຫ້ເນາະ ເຮັດແນວໃດພີ່ນ້ອງເອີຍ. ເອົາ ໂອເຄຊະເນາະ ມື້ນີ້ກະເນາະ ມາຢ້ຽມນ້ອງເພິ່ນພີ່ນ້ອງເອີຍເນາະ ແບບດົນແຫຼະ ຊິເປັນປີແຫຼະ ຈັ່ງໄດ້ເຂົ້າມາທາງນີ້ພີ່ນ້ອງເອີຍເນາະ. ຄັນວ່າເນາະ FC ຍັງຈື່ເພິ່ນກະນີ້ແຫຼະ ຄອມເມັນມາແດ່ພີ່ນ້ອງເອີຍເນາະ. ຜູ້ທີ່ວ່າເພິ່ນໃຫ້ມາກະມີເດ້ພີ່ນ້ອງເອີຍເນາະ ຄອມເມັນມາໃນຊ່ອງເຮົານີ້ວ່າໃຫ້ໄປຫານ້ອງຫວາຍແດ່ ວ່າລືມນ້ອງແລ້ວບໍ່ ວ່າຊັ້ນເນາະ ພີ່ນ້ອງ ຍັງບໍ່ລືມພີ່ນ້ອງເອີຍເນາະ. ບ່າວບຸນເວົ້າມື້ວານນີ້ ບຸນເວົ້າສຳມາຖ່າຍຄລິບຫັ້ນ ວ່າຄັນຜູ້ທີມງານບໍ່ໄດ້ມາ ຄັນດົນແລ້ວເຂົາມາບໍ່ໄດ້ໃຫ້ຫຍັງ ກະເຈົ້າຊິຮ້າຍບໍ່? ຂ້ອຍວ່າບໍ່ ບໍ່ໄດ້ຮ້າຍເລີຍ ແບບວ່າຄືຊຸມອ້າຍມາກະເຮົາກະດີໃຈ. ແບບວ່າເຫັນຊຸມອ້າຍມາເຮົາກໍດີໃຈແລ້ວ ບໍ່ຄິດບໍ່ວ່າ ວ່າຊຸມເຈົ້າມາມັນຄືບໍ່ມີຫຍັງເລີຍ ມັນບໍ່ແມ່ນແນວນັ້ນ. ແບບວ່າມາຢ້ຽມມາຢາມກໍໄດ້ເນາະ. ໂດຍ ຄວາມໝາຍຂອງນ້ອງເພິ່ນຫັ້ນນະ ພີ່ນ້ອງເນາະ ເຖິງວ່າຊິບໍ່ມີຜູ້ໃຫຍ່ຊ່ອຍເຂົ້າມາ ກະ ເຂົ້າມາຢ້ຽມນ້ອງເພິ່ນແດ່ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະ ມື້ນີ້ກະມາຢ້ຽມກັນເນາະ ເກືອບ ເກືອບຮອດປີ ປະມານນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຄືເກົ່າ ຄືເດີມຫັ້ນແຫຼະ ພີ່ນ້ອງເອີຍເນາະ. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ ນ້ອງຫວາຍເນາະ. ໂດຍ ຢູ່ດີມີແຮງເດີ ສູ້ໆຄືເກົ່າເດີ. ໂດຍ ດຽວມື້ໜ້າດຽວຈັ່ງຊິເຂົ້າມາຢ້ຽມເພິ່ນອີກ ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງເດີ. ສະບາຍດີເດີ. ໂອເຄ ພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງ ພໍ້ກັນໃໝ່ເດີ FC ເນາະ. ສະບາຍດີ.